ກອງປະຊຸມໃຫຍ່ຜູ້ແທນອົງຄະນະພັກກະຊວງສາທາລະນະສຸກຄັ້ງທີ 10 ໄດ້ດຳເນີນຢ່າງເປັນທາງການ ເພື່ອສະຫຼຸບຕີລາຄາການຈັດຕັ້ງປະຕິບັດວຽກງານໃນໄລຍະ 5 ປີຜ່ານມາ ແລະ ທິດທາງແຜນການໃນ 5 ປີຕໍ່ໜ້າ. ກອງປະຊຸມໃຫຍ່ຜູ້ແທນອົງຄະນະພັກກະຊວງສາທາລະນະສຸກຄັ້ງທີ 10 ໄດ້ດຳເນີນຢ່າງເປັນທາງການໃນວັນທີ 24 ກັນຍາ 2025 ພາຍໃຕ້ການເປັນປະທານຂອງສະຫາຍນາງ ໃບຄຳ ຂັດຕິຍະ ກຳມະການສູນກາງພັກ, ເລຂາຄະນະພັກ, ລັດຖະມົນຕີກະຊວງສາທາລະນະສຸກ, ເປັນກຽດເຂົ້າຮ່ວມໂດຍສະຫາຍ ຄຳພັນ ພົມມະທັດ ກຳມະການກົມການເມືອງສູນກາງພັກ, ເລຂາທິການສູນກາງພັກ, ປະທານຄະນະກວດກາສູນກາງພັກ ພ້ອມດ້ວຍຜູ້ແທນກອງປະຊຸມເຂົ້າຮ່ວມ. ທີ່ປະຊຸມໄດ້ຜ່ານບົດລາຍງານການເມືອງສະຫຼຸບຕີລາຄາຜົນສຳເລັດການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ສະໄໝທີ 9 ຂອງອົງຄະນະພັກກະຊວງສາທາລະນະສຸກ 5 ປີ 2021 ຫາ 2025. ໃນໄລຍະ 5 ປີຜ່ານມາ, ເຖິງວ່າຜົນກະທົບຈາກໄພພິບັດທຳມະຊາດ, ການລະບາດຂອງພະຍາດ, ໂດຍສະເພາະພະຍາດໂຄວິດ-19 ແລະ ສິ່ງທ້າທາຍຕ່າງໆ, ແຕ່ວຽກງານສາທາລະນະສຸກຍັງສືບຕໍ່ໄດ້ຮັບການພັດທະນາຢ່າງຕໍ່ເນື່ອງ, ລະບົບກົງຈັກການຈັດຕັ້ງໄດ້ຮັບການປັບປຸງທັງຂັ້ນສູນກາງ ແລະ ທ້ອງຖິ່ນ, ແບບແຜນ ແລະ ວິທີເຮັດວຽກຂອງຄະນະພັກແຕ່ລະຂັ້ນມີການປັບປຸງດີຂຶ້ນ. ສະມາຊິກພັກພະນັກງານຍັງຮັກສາໄດ້ຄຸນທາດການເມືອງ, ມີຄວາມອຸ່ນອຽນທຸ່ນທ່ຽງ, ມີຄວາມຮັບຜິດຊອບຕໍ່ໜ້າທີ່ການເມືອງທີ່ໄດ້ຮັບມອບໝາຍ, ໄດ້ປະກອບສ່ວນຢ່າງແຂງແຮງໃນການຄວບຄຸມ ແລະ ຕອບໂຕ້ການລະບາດຂອງພະຍາດໂຄວິດ-19, ໄດ້ປັບປຸງລະບົບເຝົ້າລະວັງການລະບາດຂອງພະຍາດໃນຂອບເຂດທົ່ວປະເທດ, ໄດ້ຍົກລະດັບມາດຕະຖານການບໍລິການທັງຢູ່ສູນກາງ ແລະ ທ້ອງຖິ່ນ, ຍົກສູງການຄຸ້ມຄອງການນຳເຂົ້າ, ຈໍລະຈອນ ແລະ ການຈຳໜ່າຍອາຫານ, ຢາ ແລະ ຜະລິດຕະພັນທາງການແພດ ໄປພ້ອມກັບການຄຸ້ມຄອງ ແລະ ຍົກລະດັບໂຮງງານຜະລິດຢາ ແລະ ອາຫານ ໃຫ້ບັນລຸມາດຕະຖານການຜະລິດທີ່ດີ, ເພື່ອຮັບປະກັນຄວາມປອດໄພຂອງຜູ້ບໍລິໂພກ ແລະ ມີການປັບປຸງດ້ານອື່ນໆ ຕາມ 47 ແຜນງານຍ່ອຍ ແລະ 126 ໂຄງການ ດ້ວຍຄວາມຮັບຜິດຊອບສູງ, ໂດຍມີຜົນສຳເລັດໃນຫຼາຍດ້ານ. ສຳລັບທິດທາງລວມ ແລະ ໜ້າທີ່ຕົ້ນຕໍໃນການນຳພາຂອງອົງຄະນະພັກ 5 ປີ 2026 ຫາ 2030 ຈະສືບຕໍ່ພັດທະນາວຽກງານສາທາລະນະສຸກ ດ້ານການຄຸ້ມຄອງບໍລິຫານການບໍລິການໃຫ້ມີຄຸນນະພາບ, ທັນສະໄໝ, ກຸ້ມຕົນເອງດ້ານການເງິນເທື່ອລະກ້າວ ແລະ ມີຄວາມຍືນຍົງ ໂດຍຖືເອົາການອະນາໄມກັນພະຍາດ ແລະ ສົ່ງເສີມສຸຂະພາບ, ຮັບປະກັນໃຫ້ຕາໜ່າງສາທາລະນະສຸກມີຄວາມເຂັ້ມແຂງ, ສາມາດຕອບສະໜອງຄວາມຮຽກຮ້ອງຕ້ອງການການບໍລິການທີ່ມີຄຸນນະພາບຂອງສັງຄົມ, ສູ້ຊົນສົມທົບກຳລັງແຮງພາຍໃນ, ການສະໜັບສະໜູນຈາກບັນດາປະເທດເພື່ອນມິດ, ອົງການຈັດຕັ້ງສາກົນ ແລະ ເພື່ອເສີມຂະຫຍາຍ ແລະ ສົ່ງເສີມການຜະລິດອຸປະກອນການແພດ, ຢາປົວພະຍາດ, ວັກຊິນປ້ອງກັນພະຍາດ, ອາຫານເສີມ ແລະ ຜະລິດຕະພັນການແພດໃຫ້ມີຄຸນນະພາບ ແລະ ກຸ້ມຕົນເອງເທື່ອລະກ້າວ ແລະ ສືບຕໍ່ພັດທະນາດ້ານອື່ນໆ ເພື່ອປະກອບສ່ວນຢ່າງຕັ້ງໜ້າເຂົ້າໃນແຜນພັດທະນາເສດຖະກິດສັງຄົມແຫ່ງຊາດ ແລະ ສາມາດບັນລຸບັນດາຄາດໝາຍ. ໃນວາລະກອງປະຊຸມໄດ້ມີການປ່ອນບັດເລືອກຄະນະບໍລິຫານງານພັກກະຊວງຊຸດໃໝ່ ແລະ ຮັບຟັງການໂອ້ລົມຂອງການນຳຂັ້ນສູງຕື່ມອີກ.